ມທີສອງ ເປັນການສະເໝີກັນລະຫວ່າງ 1 ຕໍ່ 1 ເຊັກ ຫຼວງພະບາງ ແລະ ນະຄອນຫຼວງສະເໝີກັນໄປ 1 ຕໍ່ 1 ເຊັກ. ມາວັດເກມສາມ ເປັນເກມເດືອດແນ່ນອນ. ເປັນເກມທີສາມ. ນະຄອນຫຼວງ ນະຄອນຫຼວງ. ຄະແນນ 0 ຕໍ່ 0 ຫຼວງພະບາງເປັນຝ່າຍເສີບ. ເປັນແຕ້ມຂອງນະຄອນຫຼວງວຽງຈັນ. ຄະແນນ 1 ຕໍ່ 0 ນະຄອນຫຼວງວຽງຈັນເປັນຝ່າຍເສີບ. ເປັນຄະແນນຂອງຫຼວງພະບາງ. ຄະແນນ 1 ຕໍ່ 1 ຫຼວງພະບາງເປັນຝ່າຍເສີບ. ຄະແນນນະຄອນຫຼວງວຽງຈັນ. ຄະແນນ 2 ຕໍ່ 1 ນະຄອນຫຼວງວຽງຈັນເປັນຝ່າຍເສີບ. ບໍ່ຜ່ານ. ເປັນຄະແນນຂອງນະຄອນຫຼວງວຽງຈັນ. ຄະແນນ 1 ຕໍ່ 3 ຫຼວງພະບາງເປັນຝ່າຍເສີບ. ເຕະດີ ກະຕໍ່ດີ. ຄະແນນນະຄອນຫຼວງວຽງຈັນ. ຄະແນນ 4 ຕໍ່ 1 ນະຄອນຫຼວງວຽງຈັນເປັນຝ່າຍເສີບ. ອອກ. ເປັນນັກເຕະຂອງຫຼວງພະບາງເປັນຝ່າຍເຕະອອກ. ຄະແນນ 1 ຕໍ່ 5 ຫຼວງພະບາງເປັນຝ່າຍເສີບ. ດີ ເປັນນະຄອນຫຼວງໄດ້ແຕ້ມ. ຄະແນນ 6 ຕໍ່ 1 ນະຄອນຫຼວງວຽງຈັນເປັນຝ່າຍເສີບ. ຕິດບລັອກອອກ. ເປັນຄະແນນຂອງຫຼວງພະບາງ. ສະບາຍດີ 177 ທ່ານທີ່ເຂົ້າມາ, ຝາກກົດໄລກົດແຊເພຈສະຫະພັນກະຕໍ້ແຫ່ງຊາດລາວເຮົາແດ່ເດີເຈົ້າ. ຄະແນນ 2 ຕໍ່ 6 ຂໍອະໄພ 2 ຕໍ່ 6 ຄະແນນ ຫຼວງພະບາງເປັນຝ່າຍເສີບ. ຍັງ ຕິດບລັອກຢູ່. ເປັນຟາວຂອງນັກກິລາຫຼວງພະບາງ. ຄະແນນນະຄອນຫຼວງວຽງຈັນ. ຄະແນນ 7 ຕໍ່ 2 ນະຄອນຫຼວງວຽງຈັນເປັນຝ່າຍເສີບ. ປ່ຽນໂຕຜູ້ເລ່ນ. ເປັນການປ່ຽນໂຕຂອງຜູ້ເລ່ນ ນັກກິລາຫຼວງພະບາງ. ຄະແນນ 7 ຕໍ່ 2 ຄະແນນບໍ່ຜ່ານ. ຄະແນນ 3 ຕໍ່ 7 ຫຼວງພະບາງເປັນຝ່າຍເສີບ. ໂອ້ ດີ. ເປັນຄະແນນຂອງຫຼວງພະບາງ. ນະຄອນຫຼວງວຽງຈັນເປັນຝ່າຍເສີບ. ອອກ. ເປັນນັກເຕະ ເປັນຜູ້ເລ່ນຂອງຫຼວງພະບາງເຕະອອກ. ຄະແນນນະຄອນຫຼວງວຽງຈັນ. ຄະແນນ 4 ຕໍ່ 8 ຫຼວງພະບາງເປັນຝ່າຍເປີດ. ຕິດບລັອກອອກ ເປັນຄະແນນຂອງນະຄອນຫຼວງວຽງຈັນ. ຄະແນນແມ່ນ 15 ຄະແນນຊະນະ. ຄະແນນຕອນນີ້ຢູ່ທີ່ 9 ຕໍ່ 4 ຄະແນນ. ນະຄອນຫຼວງວຽງຈັນເປັນຝ່າຍເສີບ. ຕິດບລັອກອອກ. ຫຼວງພະບາງເປັນຝ່າຍໄດ້ແຕ້ມ. ແມ່ນແລ້ວ ແມ່ນແລ້ວ. ຄະແນນ 5 ຕໍ່ 9. ຄະແນນນະຄອນຫຼວງວຽງຈັນ. ເປັນຄະແນນຂອງນະຄອນຫຼວງວຽງຈັນ. ຄະແນນ 10 ຕໍ່ 5 ນະຄອນຫຼວງວຽງຈັນເປັນຝ່າຍເສີບ. ໂອ້ ເສີບດີ. ໂອ້ ເປັນຜູ້ເລ່ນຫຼວງພະບາງທີ່ດີກວ່າເກັບໄດ້. ຄະແນນ 6 ຕໍ່ 10 ຫຼວງພະບາງເປັນຝ່າຍເສີບ. ອອກ. ຜູ້ເລ່ນຫຼວງພະບາງເສີບອອກ. ຄະແນນ 11 ຕໍ່ 6 ນະຄອນຫຼວງວຽງຈັນເປັນຝ່າຍເສີບ. ດີ ເຕະດີ ຫຼວງພະບາງໄດ້ແຕ້ມ. ດີ ນະຄອນຫຼວງເຕະດີ. ແມ່ນເສຍແລ້ວຕົກຮອບ. ໃຜຊະນະແມ່ນເຂົ້າໄປຊິງຫຼຽນຄຳ. ຄະແນນ 12 ຕໍ່ 7 ນະຄອນຫຼວງວຽງຈັນເປັນຝ່າຍເສີບ. ເຕະດີ ເປັນຝ່າຍຫຼວງພະບາງ ເປັນຝ່າຍໄດ້ແຕ້ມ. ຄະແນນ 8 ຕໍ່ 12 ຫຼວງພະບາງເປັນຝ່າຍເສີບ. ບໍ່ຜ່ານ. ຫຼວງພະບາງໄດ້ແຕ້ມ. ຄະແນນ 12 ຕໍ່ 9 ນະຄອນຫຼວງວຽງຈັນເປັນຝ່າຍເສີບ. ເສີບ ບໍ່ຜ່ານ. ຄະແນນ 10 ຕໍ່ 12 ເປັນແຂວງຫຼວງພະບາງເປັນຝ່າຍເສີບ. 10 12. ເປັນນະຄອນຫຼວງໄດ້ແຕ້ມ. ເປັນການປ່ຽນໂຕຜູ້ຫຼິ້ນຂອງ ຄະແນນ 13 ຕໍ່ 10. 13 ຕໍ່ 10. ຕິດບລັອກ ເປັນຄະແນນຂອງນະຄອນຫຼວງວຽງຈັນ. ກອງເຊຍຂອງນະຄອນຫຼວງວຽງຈັນ. ຄະແນນ 10 ຕໍ່ 14. ອອກ ເປັນນະຄອນຫຼວງວຽງຈັນເປັນຝ່າຍຊະນະ.